ສະບາຍດີທຸກຄົນ ສະບາຍດີປີໃໝ່. ກໍຮູ້ສຶກວ່າປີນີ້ 2025 ກໍຜ່ານໄປເລັວເຕີບເນາະທຸກຄົນເນາະ. ກໍຖືວ່າເຂົ້າສູ່ລອບປີ 2026 ຢ່າງເປັນທາງການອີກວາລະໜຶ່ງ ແລະກະຂ້ອຍກະເຊື່ອວ່າຫຼາຍໆຄົນນີ້ກະຊິຜ່ານອີ່ຫຍັງມາຫຼາຍ ປີໃໝ່ 2025 ທີ່ຜ່ານມາເນາະ. ກະຕອນນີ້ແມ່ນຂ້ອຍຢູ່ບ້ານລະຫາໂຄກ ເມືອງສອງຄອນ ແຂວງສະຫວັນນະເຂດເນາະ ເພາະວ່າພວກເຮົາມາເສບເນາະທຸກຄົນເນາະ ມາເສບຢູ່ບ້ານລະຫາໂຄກ ເມືອງສອງຄອນ ແຂວງສະຫວັນນະເຂດ ໃນງານສະເຫຼີມສະຫຼອງນະມັດສະການພະທາດອຸມົງ. ແລ້ວກະຕອນນີ້ຂ້ອຍກະຢູ່ໃນລົດເນາະ ແຕ່ບໍ່ຮູ້ວ່າຈະເຫັນພາບຊັດເຈນບໍ່ ເພາະວ່າມັນກະມືດແດ່ຫັ້ນນະ ກະເລີຍອາດຈະເຫັນຊັດບໍ່ຊັດ ກະຕ້ອງຂໍອະໄພສູ່ຜູ້ສູ່ຄົນກັນແລ້ວກັນເດີ. ມື້ນີ້ຂ້ອຍຢາກມາອວຍພອນປີໃໝ່ໃຫ້ກັບທຸກໆຄົນ ແລະກະຜູ້ຕິດຕາມ ຜູ້ທີ່ຕິດຕາມນັບຕັ້ງແຕ່ທັງແພລດຟອມຕ່າງໆເນາະ ທັງແພລດຟອມໃດກໍແລ້ວແຕ່ເນາະ. ກະຂໍໃຫ້ແຟນເພງ ຫຼືວ່າ FC ທຸກໆຄົນທີ່ຕິດຕາມແຕ່ດົນ ແລະກະຕິດຕາມໃໝ່ ແລະກະທີ່ຍັງບໍ່ທັນໄດ້ຕິດຕາມເນາະ ແລະກະທີ່ກຳລັງຈະເຂົ້າມາຕິດຕາມ ຂ້ອຍກະຂໍໃຫ້ມີຄວາມສຸກ ປະສົບຜົນສຳເລັດໃນໜ້າທີ່ການງານທຸກປະການກໍແລ້ວກັນເດີ. ຄິດສິ່ງໃດໄດ້ສິ່ງນັ້ນ ສົມດັ່ງປາດຖະໜາເນາະ. ປີນີ້ຂໍໃຫ້ເປັນປີແຫ່ງໂຊກແຫ່ງໄຊ ເປັນປີແຫ່ງ ເອີ້ນວ່າຄວາມປະສົບຜົນສຳເລັດທຸກໜ້າວຽກໜ້າງານເນາະ. ສິ່ງໃດທີ່ເຮົາເຮັດໃນປີເກົ່າແລ້ວມັນບໍ່ທັນໄດ້ປະສົບຜົນສຳເລັດ ເຮົາກໍມາສືບຕໍ່ເຮັດໃນປີໃໝ່ເນາະ. ແລະກະຢາກໃຫ້ທຸກຄົນຈຳທຸກໆສິ່ງທຸກໆຢ່າງໃນເລື່ອງປີເກົ່າເນາະ ບໍ່ວ່າຊິເປັນເລື່ອງດີ ແລະກະເລື່ອງບໍ່ດີເນາະ ແລະເຮົາກະເອົາມາປັບໃສ່ໃນປີໃໝ່ເນາະ. ສິ່ງໃດທີ່ມັນບໍ່ດີ ເຮົາຈຳໄປແລ້ວ ເຮົາກະຮູ້ວ່າມັນບໍ່ດີ ເຮົາກະ ປີໃໝ່ເຮົາກະເລີ່ມຕົ້ນແຕ່ສິ່ງດີໆກັນ. ແລະກະປີນີ້ກະຫວັງວ່າທຸກຄົນຄົງຈະມີຄວາມສຸກ ແລະກະ Happy New Year ກັບປີ 2026 ກໍແລ້ວກັນເດີເນາະ. ແລະກະຂ້ອຍກະຢາກຂໍຂອບໃຈທີ່ປີທີ່ຜ່ານມາເນາະ ປີໃໝ່ທີ່ຜ່ານມານີ້ ມັນກະຮູ້ສຶກວ່າເຮັດໃຫ້ຂ້ອຍໄດ້ບົດຮຽນຫຼາຍໆຢ່າງເນາະ ບໍ່ວ່າຊິເປັນຄວາມສຳເລັດ ຄວາມລຳບາກ ແລະກະຄວາມ ເອີ້ນວ່າເຮັດໃຫ້ເຮົາເຕີບໂຕຂຶ້ນອີກ 1 ປີ ເປັນຜູ້ໃຫຍ່ຂຶ້ນອີກ 1 ປີເນາະ. ກະຮູ້ສຶກວ່າເປັນປີທີ່ລ້ຳຄ່າສຳລັບຂ້ອຍຫຼາຍເນາະ ປີທີ່ຜ່ານມາ. ກະຂອບໃຈປີ 2025 ເນາະ ທີ່ຢູ່ກັບຂ້ອຍມາ ແລະກະຢູ່ກັບທຸກໆຄົນມາເນາະ. ປີນີ້ກະຂໍໃຫ້ເປັນປີແຫ່ງ ເອີ້ນວ່າເປັນປີທີ່ດີສຳລັບທຸກໆຄົນກໍແລ້ວກັນເດີເນາະ. ແລະຂ້ອຍກໍເຊື່ອວ່າຕອນນີ້ທຸກໆຄົນກຳລັງເຄົາດາວກັນຢູ່ຫຼາຍໆໝ່ອງຫຼາຍໆບ່ອນເນາະ. ກໍຂໍໃຫ້ລະມັດລະວັງໃນການໄປມາ ການເດີນທາງ ການຂັບລົດຈັ່ງຊີ້ ກໍຂໍໃຫ້ລະມັດລະວັງກໍແລ້ວກັນເດີເນາະ. ການໄປມາ ການເດີນທາງ ການຂັບລົດ ກໍຂໍໃຫ້ລະມັດລະວັງກັນຕື່ມ. ກະຄ່ອຍໆໄປຄ່ອຍໆມາດີທີ່ສຸດເນາະ ເພື່ອເປັນການປອດໄພໄວ້ກ່ອນເນາະ. ກໍຂໍໃຫ້ທຸກຄົນເຄົາດາວຢ່າງມີຄວາມສຸກ. ຜູ້ໃດມີຄູ່ຮັກກໍຂໍໃຫ້ຮັກກັນໄປດົນໆເດີ. ຜູ້ໃດບໍ່ທັນມີຄູ່ກໍຂໍໃຫ້ໄດ້ຄູ່ໃນປີນີ້ລະ ປີ 2026 ນີ້ແຫຼະເນາະ. ຜູ້ໃດຢາກສະຫຼະໂສດກໍຂໍໃຫ້ສົມດັ່ງໃຈຄິດກໍແລ້ວກັນເນາະ. ໂອເຄ ເອົາໄວ້ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍຂໍອະນຸຍາດເອົາສ່ຳນີ້ກ່ອນເນາະ. ບາຍບາຍທຸກຄົນເດີເນາະ. ສຸກສັນວັນປີໃໝ່ 2026 ເດີ. ບາຍບາຍ.